ດ້ພີ່ນ້ອງ ຂອງຫາກິນຍາກແຫຼະ. ຂ່າທີ່ເຮົາຕຳ ຫອມບົວ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍື. ສະບາຍດີ FC ທຸກຄົນ. ແລ້ວກະສຳລັບມື້ນີ້ກະພານ້ອງມຸກດາເຂົ້າໄຮ່ຄືເກົ່າແຫຼະ ອັນນີ້ກະຫຼາຍມື້ແຫຼະ ສາມສີ່ມື້ເຮົາກໍບໍ່ໄດ້ເຂົ້າໄຮ່ ເລີຍມື້ນີ້ອີກຊິເຂົ້າມາເສຍຫຍ້າໄຮ່ຕໍ່ເນາະ. ແຕ່ວ່າຊ່ວງນີ້ກະຊ່ວງຝົນຕົກ ເຖິງວ່າຈະຝົນຕົກ ຖ້າວ່າເຮົາບໍ່ຄາວຽກຄາງານຢູ່ບ້ານ ເຮົາກໍຕ້ອງໄດ້ເຂົ້າມາເສຍຫຍ້າໄຮ່ຢູ່ໄຮ່ນຳ. ແລ້ວກະເຮົາຊິຢາກບອກເລື່ອງທີ່ນ້ອງພອຍເນາະ ເພາະວ່າມີຈຸປະອີ່ຫຍັງຄອມເມັນບອກໃຫ້ນ້ອງພອຍວ່າ ເປັນຫຍັງນ້ອງພອຍນີ້ຄືໄປບິດໄປຢິກຫູນ້ອງເນາະ ກໍຄືບ່າວຍືງຈະອະທິບາຍແນວນີ້ເນາະ ກໍບໍ່ແມ່ນນ້ອງພອຍຮ້າຍ ຫຼືວ່າແບບອັນນັ້ນຕີນ້ອງ ບໍ່ແມ່ນເນາະ ຕົວເລື່ອງນ້ອງພອຍບິດຫູຫັ້ນ ກໍຄືນ້ອງພອຍກໍແບບດີໃຈແຫຼະ ແບບຢາກຢອກນ້ອງ ເພາະວ່າແຕ່ນ້ອງພອຍ ບ່າວຍືງກໍເຄີຍ ບັດເວລາເຮົາມາແຕ່ໄຮ່ແຕ່ສວນ ເຮົາກໍຈັບລູກ ແລ້ວກໍຕົບ ແລ້ວກໍກອດແບບນັ້ນ ແບບເຮົາດີໃຈ ແບບເຮົາບໍ່ຈັກຊິອະທິບາຍນະ ຖ້າວ່າຜູ້ໃດແບບມີລູກມີເຕົ້າກໍໜ້າຊິຮູ້ແຫຼະ ວິທີແບບນີ້ ແຕ່ວ່າບໍ່ແມ່ນວ່າເຮົາຊິຮ້າຍຊິດຸ ລູກຫຼານເຮົາກໍເຄີຍເຮັດແບບນັ້ນ ກໍນ້ອງພອຍກໍເຊັ່ນດຽວກັນນະ ແບບຢິກແບບບິດຫູນ້ອງ ບໍ່ແມ່ນວ່ານ້ອງພອຍຊິຮ້າຍຊິຫຍັງເນາະ ກໍແບບມັກຫຼິ້ນມັກຢອກນັ້ນແຫຼະ ປະມານນັ້ນແຫຼະ ທຸກຄົນກໍໜ້າຈະຮູ້ແຫຼະ ແຕ່ວ່າເຮົາຖ່າຍ ເວລາເຮົາຖ່າຍໃນຄລິບນີ້ ຜູ້ເບິ່ງຜູ້ຊົມນີ້ອາດຄິດວ່ານ້ອງພອຍນີ້ຮ້າຍນ້ອງ ດຸນ້ອງ ແຕ່ວ່າຄວາມຈິງມັນບໍ່ແມ່ນເນາະ ກໍຄືບ່າວຍືງເວົ້າຫວ່າງກີ້ນີ້ແຫຼະ ບ່າວຍືງກໍເຄີຍຈັບລູກນຳ ເວລາບັດເຮົາມາແຕ່ໄຮ່ແຕ່ສວນ ເຮົາກໍຈັບລູກແບບດີໃຈ ຈັບກອດ ແລ້ວກໍບາງທີກໍຢິກແກ້ມ ຢິກອີ່ຫຍັງປະມານນັ້ນແຫຼະ ນ້ອງພອຍກໍເຊັ່ນດຽວກັນນະ ບໍ່ແມ່ນວ່ານ້ອງພອຍຊິຮ້າຍ ກໍຄືແບບນີ້ ບ່າວຍືງຊິອະທິບາຍໃຫ້ FC ໄດ້ເຂົ້າໃຈນະ ແຕ່ວ່າເຮົາກໍໄດ້ບອກແລ້ວ ນ້ອງພອຍນີ້ຫ້າມຢອກນ້ອງ ຫ້າມຢິກ ຫ້າມບິດຫູ ແຕ່ວ່ານ້ອງພອຍກໍແບບມັນຕິດນິໄສແຫຼະ ມັນອາຈີນແບບນັ້ນແຫຼະ ກໍເລີຍເຮັດໄປເລີຍເນາະ. ແຕ່ວ່າຈັ່ງໃດກໍບ່າວຍືງກໍຊິພະຍາຍາມບອກໃຫ້ນ້ອງພອຍຕໍ່ໄປໃຫ້ເຊົາເຮັດເນາະ. ເອົາ ເຮົາກໍຊິອະທິບາຍສ່ຳນັ້ນເນາະພີ່ນ້ອງເນາະ ແຕ່ຕໍ່ໄປເຮົາກໍຊິພານ້ອງມຸກດາໄປເສຍຫຍ້າໄຮ່ເລີຍ. ມື້ນີ້ເຮົາກໍຖືເຂົ້ານ້ຳມານຳ ເຮົາກໍມາກິນເຂົ້າກິນນ້ຳຢູ່ຖຽງໄຮ່ ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ຕອນນີ້ເຮົາກໍຊິເລີ່ມອອກໄປເສຍຫຍ້າເນາະ ນ້ອງມຸກດານີ້ໄປກ່ອນແລ້ວ. ເບິ່ງພາບບັນຍາກາດມື້ນີ້ກໍໜ້າຈະຝົນຕົກຄືເກົ່າແຫຼະ ນີ້ມືດໆ. ສຽງຟ້າຮ້ອງພີ່ນ້ອງ ມືດຄຶ້ມເລີຍທ້ອງຟ້າ. ປົກກະຕິນີ້ລະດູນີ້ນີ້ ສຽງຟ້າຮ້ອງນີ້ບໍ່ ບໍ່ຄ່ອຍໄດ້ມີ ແຕ່ວ່າດຽວນີ້ນີ້ມີອີກເນາະ. ປົກກະຕິນີ້ແຕ່ລະປີ ຖ້າວ່າຊ່ວງລະດູຝົນນີ້ ສຽງຟ້າຮ້ອງນີ້ບໍ່ຄ່ອຍຊິມີ. ຝົນກະເລີ່ມມາແລ້ວ. ພີ່ນ້ອງເບິ່ງນີ້ ຕົ້ນເຂົ້າຂອງເຮົານີ້ ແນວໃດຊິໄດ້ກິນເຂົ້າກິນນ້ຳແບບນີ້ເນາະ. ຕົ້ນເຂົ້າກະຫ່າງໆນີ້ ມັນຢາກເຫຼືອງແລ້ວ ຊິເອົາຫຍັງມາກິນ ເຂົ້າແບບນີ້ນະ. ຝົນມາແຮງແລ້ວ. ຕອນນີ້ເຮົາກະຊິມາພັກທ່ຽງພີ່ນ້ອງເນາະ. ອັນນີ້ແມ່ນບ່ອນທີ່ເບື້ອງເຮົາເສຍແລ້ວ ເສຍຫຍ້າແລ້ວນີ້. ອັນນີ້ບ່ອນໂຕຍັງນີ້ ລົງລຸ່ມນີ້ ແຕ່ເທິງອັນນີ້ ອັນນີ້ຂຶ້ນເທິງກະແລ້ວອີກນະ ນີ້ ຕົວນີ້ລົງລຸ່ມເລີຍເນາະ. ແຕ່ວ່າແຖວຫັ້ນນີ້ນາເຮົາຈະບໍ່ເສຍແລ້ວ ເພາະວ່າຕົ້ນເຂົ້າມັນບໍ່ມີແລ້ວຫັ້ນ ແຖວຫັ້ນມີແຕ່ຫຍ້າ ແຕ່ເຮົາກະຊິເສຍຫຍ້າເອົາບ່ອນໃດແບບຍັງມີຕົ້ນເຂົ້າຫຼາຍນີ້ ບ່ອນທີ່ເປັນຈຸດເປັນຈຸດຫັ້ນ ເຮົາປະແລ້ວ ເສຍໄປກະເມື່ອຍຊື່ໆ ບໍ່ມີຫຍັງດອກ. ນີ້ ແຕ່ເຮົາຊິເສຍບ່ອນນີ້. ຕອນນີ້ກະຂ້ອຍຊິກັບໄປເຮັດອາຫານການກິນ ສ່ວນນ້ອງມຸກດາກະຍັງເສຍຫຍ້າຄືເກົ່າ. ບັນຍາກາດກະມືດໆເລີຍພີ່ນ້ອງ ຝົນກະຕົກ. ມື້ນີ້ເຮົາຊິໄປຫາເກັບຜັກກ່ອນເນາະ ແລ້ວຈຶ່ງມາເຮັດກິນເຮັດຢາກເນາະ. ເກັບຍອດໝາກອຶເນາະ. ຕອນນີ້ກະລຽບຮ້ອຍ ເຮົາໄປເກັບພືດຜັກເນາະ ແລ້ວເຮົາຊິມາດັງຟືນດັງໄຟພີ່ນ້ອງເນາະ. ໂອ້ ອັນພີ່ນ້ອງ ຟືນອັນນີ້ກໍແຕ່ປວກກັດກິນ. ໂອ້ ຝົນກໍມາແລ້ວພີ່ນ້ອງເອີຍ. ຕອນນີ້ເຮົາກະດັງຟືນໄຟລຽບຮ້ອຍພີ່ນ້ອງເນາະ. ເຮົາຊິມາເຮັດອາຫານການກິນພີ່ນ້ອງ. ມື້ນີ້ນີ້ເຮົາມີ ນີ້ພີ່ນ້ອງ ຂອງຫາກິນຍາກແຫຼະ. ອັນນີ້ກໍຄືກະຮອກພີ່ນ້ອງ ກະຮອກຂອງພໍ່ເຖົ້າ ພໍ່ເຖົ້າເອົາມາໃຫ້ ເຮົາຊິເອົາມາຢູ່ໄຮ່ເລີຍເນາະພີ່ນ້ອງເນາະ. ໂອ້ ຄວັນເນາະພີ່ນ້ອງເນາະ. ເຮົາຊິມາເຜົາຄວັນມັນອອກເນາະພີ່ນ້ອງເນາະ. ເຮົາຕ້ອງໃສ່ນ້ຳກ່ອນພີ່ນ້ອງເນາະ ໃສ່ນ້ຳໃຫ້ມັນປຽກ ແລ້ວກໍເຜົາໃສ່ໄຟ. ຕອນນີ້ເຮົາກະໃສ່ນ້ຳໃຫ້ມັນປຽກລຽບຮ້ອຍເນາະ ຄວັນຂອງມັນ ແລ້ວເອົາມາເຜົາເລີຍ. ຊິມາຖອນຄວັນມັນອອກເນາະ. ລຽບຮ້ອຍພີ່ນ້ອງເນາະ ເອົາໄປທຳຄວາມສະອາດເລີຍບາດນີ້ ລ້າງຜັກ ລ້າງຖ້ວຍບ່ວງເລີຍບາດນີ້. ຕອນນີ້ເຮົາກະໄປທຳຄວາມສະອາດລຽບຮ້ອຍເນາະ ເຮົາກະລ້າງພືດຜັກລຽບຮ້ອຍ. ຕອນນີ້ເຮົາຊິຕຽມເຄື່ອງຫອມກ່ອນເນາະ ຊອຍເຄື່ອງຫອມແລ້ວຈຶ່ງມາຜັກຊີ້ນຂອງເຮົາ ແລ້ວເອົາມາຂົ້ວ. ຊອຍຫອມແດງ ແລ້ວເຮົາຈະຊອຍຫອມບົ່ວ ອັນນີ້ຫອມເປ. ຊອຍໝາກເຜັດດິບ. ເຄື່ອງຫອມກະລຽບຮ້ອຍເນາະ ເຮົາຊອຍໄວ້ນີ້. ຫຼືອແຕ່ເຂົ້າຂົ້ວ ຈັກໜ່ອຍໝາກພິກເນາະ ເຮົາຊິຂົ້ວໝາກພິກຜົງ. ບາດນີ້ເຮົາຈະມາຜັກເລີຍເນາະ. ເຮົາຈະຜັກໃຫ້ມັນເປັນຊິ້ນໆເລີຍ. ຮຽບຮ້ອຍ ເຮົາຜັກເນາະ. ສ່ວນອັນນີ້ແມ່ນເອົາເມືອໃຫ້ນ້ອງແພງນ້ອງພອຍ ໂຕນີ້ນະ. ໂຕນີ້ແມ່ນເຮົາຊິຜັກເຮັດກ້ອຍເຮັດລາບເນາະ ເຫັດເນາະ. ນີ້ເຮົາຈະຄ້າງໝໍ້ໃສ່ນ້ຳໜ້ອຍໜຶ່ງ ແລ້ວກໍຈະເອົາຊີ້ນຂອງເຮົານີ້ເອົາມາຂົ້ວເນາະ ຈະບໍ່ໄດ້ໃສ່ນ້ຳມັນ ໃສ່ນ້ຳເພື່ອໃຫ້ມັນສຸກ ຊີ້ນຂອງເຮົາໃສ່ນ້ຳໜ້ອຍໜຶ່ງ. ສ່ວນຂອງນ້ອງແພງນ້ອງພອຍນີ້ ເຮົາກະປີ້ງໄວ້ເລີຍເນາະ ເພາະວ່ານ້ອງແພງນ້ອງພອຍກະມາໄຮ່ບໍ່ໄດ້ ຝົນຕົກ ດຽວນີ້ມັນຍາກ ເວລາໄປ ເວລາມານີ້ມັນຍາກ. ທາເກືອໄວ້ເລີຍ. ອັນນີ້ກະນ້ຳທີ່ເຮົາໃສ່ນີ້ກະປົດແລ້ວ ບາດນີ້ເຮົາຈະເອົາຊີ້ນຂອງເຮົາລົງເລີຍ. ເອົາມາຂົ້ວເນາະພີ່ນ້ອງເນາະ ໃສ່ນ້ຳມັນຈຶ່ງບໍ່ຕິດເນາະ ບໍ່ຕິດໝໍ້ພີ່ນ້ອງ. ກໍເອົາຫົວສີໄຄນີ້ເອົາມາໃສ່ ຈັກໜ້ອຍບັດສຸກເຮົາກໍເອົາອອກຫົວສີໄຄນີ້. ຕອນນີ້ເຮົາໃສ່ເພື່ອດັບກິ່ນດັບຄາວພີ່ນ້ອງ ໃສ່ຫົວສີໄຄໄປກ່ອນ. ຕອນນີ້ກໍໜ້າຈະໃກ້ຊິສຸກແລ້ວ. ຕອນນີ້ກໍສຸກລຽບຮ້ອຍແລ້ວພີ່ນ້ອງເນາະ ເຮົາກໍຊິປົງໄວ້ເລີຍພີ່ນ້ອງ ປົງໄວ້ໃຫ້ມັນເຢັນ. ບາດນີ້ເຮົາຊິມາຂົ້ວເຂົ້າຂົ້ວໝາກພິກເນາະ. ໃສ່ເຂົ້າຂົ້ວ ໃສ່ໄວ້ເລີຍ. ທຸກຄັ້ງທີ່ເບົາຍືງເຮັດກິນນີ້ ເບົາຍືງຈະເຮັດແບບສົດໆເລີຍ ເຂົ້າຂົ້ວໝາກພິກຈະບໍ່ໄດ້ຕຳໄວ້ ເພາະວ່າມີ FC ບາງຄົນວ່າ ເປັນຫຍັງເບົາຍືງຄືບໍ່ເອົາໝາກພິກອີ່ຫຍັງເຂົ້າຂົ້ວນີ້ຕຳໄວ້ ແລ້ວກໍໃສ່ກະປ໋ອງ ເວລາເຮັດກິນອີ່ຫຍັງມັນສະບາຍ. ກໍຄືເບົາຍືງນີ້ແບບມັກກິນແບບສົດໆເລີຍເນາະ ຖ້າວ່າເຮົາກິນແບບໂຕເຮົາຕຳໄວ້ນີ້ແບບມັນບໍ່ຄ່ອຍຄັກປານໃດເນາະ ມັນແລ້ວແຕ່ຄວາມມັກແຫຼະພີ່ນ້ອງເນາະ ມັກແບບໃດກໍເຮັດແບບນັ້ນເອົາເລີຍ. ຕຳໝາກພິກຜົງ ພິກແຫ້ງ ປີ້ງໃຫ້ນ້ອງແພງນ້ອງພອຍໂຕນີ້ນະ. ນີ້ເຮົາຈະເອົາມາລວກຍອດໝາກອຶອີກໜ້ອຍໜຶ່ງ. ບັດນີ້ກໍໄດ້ເວລາແລ້ວ ເຮົາຊິມາປຸງເລີຍເນາະ ກ້ອຍລາບຂອງເຮົາ. ນີ້ ຫົວສີໄຄນີ້ເຮົາເອົາອອກເລີຍເນາະ. ບັດນີ້ເຮົາຈະເລີ່ມປຸງເລີຍ ອັນດັບແລກນີ້ໃສ່ເຂົ້າຂົ້ວເນາະພີ່ນ້ອງ. ປະມານນີ້ແຫຼະ ແລ້ວກໍໃສ່ພິກຜົງ ປະມານນີ້ແຫຼະ ເພາະວ່າຍັງມີພິກດິບອີກນະ. ແລ້ວກໍໃສ່ຂ່າທີ່ເຮົາຕຳເນາະ ປະມານນີ້ແຫຼະ. ແລ້ວກໍໃສ່ເກືອອີກເນາະ ໃສ່ເກືອປະມານນີ້ແຫຼະ. ໃສ່ຜົງນົວບາດນີ້ ປະມານນີ້ແຫຼະ. ວັນນີ້ເຮົາຈະມາປະສົມກ່ອນເນາະພີ່ນ້ອງເນາະ. ຮຽບຮ້ອຍ ບັດນີ້ເຮົາຈະເອົາເຄື່ອງຫອມສຸດທ້າຍເນາະ ຫອມທີ່ເຮົາຕຽມໄວ້ ໃສ່ຫອມແດງພີ່ນ້ອງເນາະ ຫອມບົວ ຫອມເປເນາະ ໃສ່ລົງໄປເລີຍ. ແລ້ວກໍໃສ່ກະທຽມ ໝາກພິກ ຖືວ່າຮຽບຮ້ອຍພີ່ນ້ອງເນາະ. ຊິເຮັດກ້ອຍເຮັດລາບປະມານນີ້ແຫຼະ. ເຮົາລົນໃຫ້ມັນເຂົ້າກັນເລີຍ ພໍດີລະ ສ່ຳນີ້ນ້ຳມັນ. ສຸດທ້າຍນີ້ເຮົາຈະໃສ່ຫອມປົ່ນ ຫອມລາບນີ້ແຫຼະ ນີ້ ໃສ່ຫອມລາບລົງໄປ. ສຳເລັດເສັດສິ້ນແລ້ວ. ກ້ອຍ ຫຼືວ່າລາບກະຮອກເນາະ ຫອມໆເລີຍພີ່ນ້ອງເນາະ. ເອົາ ຮຽບຮ້ອຍ ເຮົາຮ່າຍໃສ່ຖ້ວຍເລີຍ. ພໍດີເຕັມຖ້ວຍເນາະ. ກ້ອຍຫອມໆ ພີ່ນ້ອງເນາະ. ລວກຜັກຂອງເຮົາກະສຸກຮຽບຮ້ອຍແລ້ວ ລວກຍອດບັກອຶ. ຍອດບັກອຶ ອັນນີ້ຂອງນ້ອງແພງນ້ອງພອຍ. ຖືວ່າອາຫານທ່ຽງຂອງເຮົາກະສຳເລັດແລ້ວ ເຮົາແຕ່ງເນາະ. ເຮົາປີ້ງໃຫ້ນ້ອງແພງນ້ອງພອຍ ແລ້ວກະລວກຍອດບັກອຶ. ຜັກເຮົາແກມກະມີປະມານນີ້ແຫຼະ ໝາກຖົ່ວ ຫອມບົວ ພິກເນາະ ແລ້ວກະກ້ອຍ ຫຼືວ່າລາບເນາະ ກະຮອກຂອງເຮົາເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ມື້ນີ້ນີ້ອາຫານແຊບພີ່ນ້ອງເນາະ. ອາຫານແບບນີ້ນີ້ຫາກິນຍາກພີ່ນ້ອງ. ດຽວນີ້ນີ້ຖ້າວ່າໄດ້ກິນອາຫານແບບນີ້ ຖືວ່າບຸນແລ້ວ.